ເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນຄະດີອາຍາ ຫ້ອງຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ນຳຕົວທ້າວ ທິບພະສຸກ ຫຼື ທ້າວຫຳນ້ອຍ ອາຍຸ 32 ປີ ຢູ່ບ້ານນາບອນ ເມືອງປາກກະດິງ ແຂວງບໍລິຄຳໄຊ ມາດຳເນີນການສອບສວນໃນຂໍ້ຫາທຳຮ້າຍຮ່າງກາຍ. ອີງຕາມການແຈ້ງຄວາມຂອງທ້າວ ສີດາເພັດ ຫຼື ຕຸນີ ອາຍຸ 20 ປີ ຢູ່ບ້ານຮ່ອງແກ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ແຈ້ງຄວາມຕໍ່ເຈົ້າໜ້າທີ່ໃນວັນທີ 6 ພະຈິກ 2025 ວ່າ ໃນວັນທີ 5 ພະຈິກ 2025 ຜູ້ກ່ຽວໄດ້ຂັບຂີ່ລົດຈັກຍີ່ຫໍ້ຮອນດ້າສະກູບປີສີຟ້າຂາວ ອອກຈາກບ້ານຮ່ອງແກ ເພື່ອໄປຊື້ເບຍຢູ່ເບື້ອງຫຼັງຂອງທາດຫຼວງວຽງຈະເລີນ. ພາຍຫຼັງໄດ້ຂັບຂີ່ລົດອອກໄປໄດ້ປະມານ 30 ນາທີ, ຜູ້ກ່ຽວຈຶ່ງໄດ້ໂທລະສັບຫາເອື້ອຍວ່າ ລົດເກີດອຸບັດຕິເຫດ, ໄດ້ມີລົດຮອນດ້າສະກູບປີສີເທົາມາຕຳທ້າຍລົດຈັກຂອງຜູ້ກ່ຽວ ແລະ ໄດ້ບອກເອື້ອຍອອກໄປຫາຢູ່ຈຸດເກີດເຫດສາມແຍກ ຈະລ້ຽວໄປທາງຫ້ອງການປົກຄອງບ້ານທາດຫຼວງໃຕ້. ໃນເວລາທີ່ກຳລັງລົມໂທລະສັບ, ຄູ່ກໍລະນີໄດ້ເອົາແກ້ວເບຍຕີໃສ່ຫົວຂອງຕົນ. ຈາກນັ້ນເຈົ້າໜ້າທີ່ວິຊາສະເພາະໄດ້ລົງກວດກາສະຖານທີ່ເກີດເຫດ, ເກັບກຳຂໍ້ມູນຫຼັກຖານ ຈຶ່ງສາມາດຮູ້ໄດ້ວ່າຜູ້ກະທຳຜິດຊື່ທ້າວ ທິບພະສຸກ ຫຼື ຫຳນ້ອຍ ແລະ ທ້າວ ສີສະເກດ ພັກເຊົາຢູ່ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແລະ ໄດ້ນຳຈັບຕົວເປົ້າໝາຍໄດ້ໃນວັນທີ 10 ກຸມພາ 2026. ຜ່ານການສືບສວນສອບສວນ ທ້າວ ທິບພະສຸກ ໄດ້ໃຫ້ການຕໍ່ເຈົ້າໜ້າທີ່ວ່າ ມື້ເກີດເຫດເວລາ 19 ໂມງ, ຕົນກັບທ້າວ ສີສະເກດ ຜູ້ເປັນໝູ່ ໄດ້ຂັບລົດຈັກຍີ່ຫໍ້ຮອນດ້າສະກູບປີສີປອນດຳ ໝາຍເລກທະບຽນ ຍບ 1701 ນະຄອນຫຼວງວຽງຈັນ ເປັນລົດຈັກຂອງທ້າວ ສີສະເກດ ອອກໄປຫຼິ້ນບຸນພະທາດຫຼວງ ແລະ ໄດ້ພາກັນນັ່ງດື່ມເບຍຢູ່ຮ້ານອາຫານແຫ່ງໜຶ່ງຢູ່ບ້ານທາດຫຼວງ ຈົນຮອດເວລາປະມານ 2 ໂມງ 30 ນາທີ ຂອງວັນທີ 6 ພະຈິກ 2025 ຕົນກັບທ້າວ ສີສະເກດ ໄດ້ຂັບລົດດັ່ງກ່າວອອກມາຮອດສາມແຍກໜ້າເດີ່ນພະທາດຫຼວງ ບ່ອນຈຸດກວດຄົນເຂົ້າອອກບຸນທາດຫຼວງ ກໍໄດ້ເກີດອຸບັດຕິເຫດຕຳທ້າຍລົດຈັກຍີ່ຫໍ້ສະກູບປີສີຟ້າຂາວ. ຕໍ່ກັບເຫດດັ່ງກ່າວ, ຜູ້ກ່ຽວ ແລະ ຄູ່ກໍລະນີບໍ່ສາມາດຕົກລົງກັນ, ຜູ້ກ່ຽວຈຶ່ງໄດ້ຈັບເອົາແກ້ວເບຍຕີໃສ່ຫົວບໍລິເວນຫາງຄິ້ວຕາ ພ້ອມທັງດຶກແກ້ວແບນໃສ່ອີກ. ຈາກນັ້ນກໍກັບເມືອນອນຢູ່ບ່ອນຕົນເອງພັກເຊົາ ຈົນຮອດເວລາ 17 ໂມງຂອງວັນທີ 6 ພະຈິກ 2025 ຕົນຈຶ່ງໄດ້ໂທຫາລົດແທັກຊີມາຮັບຢູ່ເດີ່ນເຕະບານບ່ອນເຮັດວຽກ ເພື່ອໄປສົ່ງຢູ່ຄິວລົດສາຍໃຕ້ ແລະ ໄດ້ຂີ່ລົດເມກັບບ້ານນາບອນ ເມືອງປາກກະດິງ ແຂວງບໍລິຄຳໄຊ. ພາຍຫຼັງທີ່ຮອດບ້ານ ກໍໄດ້ຂຶ້ນໄປລີ້ຢູ່ພູ ເຂດບ້ານນາບອນ ເມືອງປາກກະດິງ. ຮອດວັນທີ 10 ກຸມພາ 2026 ເວລາ 5 ໂມງ, ຕົນເອງໄດ້ລົງມາຈາກພູມາກິນເຂົ້າຢູ່ຖຽງນາ ຈຶ່ງຖືກເຈົ້າໜ້າທີ່ຈັບຕົວໄດ້.